ຄລິບນີ້ກໍຍັງເປັນເສື້ອໂຕເກົ່າເນາະພີ່ນ້ອງ. ອັນ ຂ້ອຍນະສະອອນ ສະອອນພີ່ນ້ອງ ສະອອນພີ່ນ້ອງທາງຝັ່ງໄທເນາະ ເຂົາເຈົ້າສ້າງລາຍໄດ້ຈາກເນື້ອຫາ ສ້າງລາຍໄດ້ຈາກເຟສບຸກເນາະ. ຜູ້ບໍ່ເຄີຍມີເງິນກໍໄດ້ເງິນ, ຜູ້ບໍ່ເຄີຍມີບ້ານກໍໄດ້ບ້ານ, ຜູ້ເປັນໜີ້ກໍໄດ້ໃຊ້ໜີ້, ຜູ້ບໍ່ມີລົດກໍໄດ້ຊື້ລົດເນາະພີ່ນ້ອງ, ຜູ້ທີ່ຜ່ອນລົດກໍໄດ້ໄປປິດຄ່າງວດລົດ. ຂ້ອຍນະສະອອນ ສະອອນ. ບັດນີ້ພີ່ນ້ອງເຮົາທາງ ສປປ ລາວ ພີ່ນ້ອງເອີຍ ສ້າງລາຍໄດ້ຈາກເນື້ອຫາບໍ່ໄດ້ເນາະ ທາງເຟສບຸກ ໄດ້ແຕ່ຈາກດາວວ່າຊັ້ນພີ່ນ້ອງ. ບັດນີ້ຈາກດາວແລ້ວໃຜຊິສົ່ງໃຫ້ເຮົາເນາະທຸກຄົນ? ຄືບໍ່ຄືປະເທດໝູ່ແທ້ເດ້ ປະເທດເຮົາໃສຊິຄ່າໄຟແພງ ຖະໜົນຫົນທາງກໍບໍ່ດີ ລາຍໄດ້ກໍບໍ່ດີ ລາຍໄດ້ຈາກເຟສບຸກຄືພີ່ນ້ອງທາງຝັ່ງໄທກໍບໍ່ໄດ້ເນາະພີ່ນ້ອງ ໄດ້ແຕ່ຈາກດາວວ່າຊັ້ນ. ຜ່ານຕັ້ງຄ່ານະໄດ້ແຕ່ດາວພີ່ນ້ອງ ບັດນີ້ ຕັ້ງຄ່າຈາກເນື້ອຫານະແມ່ນບໍ່ໄດ້ວ່າຊັ້ນ. ຄັນຢູທູບນັ້ນໄດ້ຢູ່ ຢູທູບເນາະ ແຕ່ວ່າຢູທູບລະໃຜຊິເຂົ້າໄປເບິ່ງມາກມາຍກ່າຍກອງເນາະທຸກຄົນ. ຖ້າຄອນເທັນເຮົາບໍ່ແນ່ນອນເນາະ ຖ້າຄອນເທັນບໍ່ດີກໍບໍ່ມີຜູ້ຢາກເບິ່ງ. ອ້າວ ແນວໃດກໍຝາກຕິດຕາມແດ່ເດີ ຊ່ອງນ້ອຍໆ ພີ່ນ້ອງ ໄທແຊນແນວ ຝາກຕິດຕາມແດ່ເດີ ເປັນກຳລັງໃຈໃຫ້ແດ່. ບໍ່ມີລາຍໄດ້ຈາກເຟສບຸກ ກໍຂໍໃຫ້ມີລາຍໄດ້ຈາກຢູທູບນຳບ້ານນຳເມືອງເພິ່ນແດ່ເດີ. ຢູ່ລາວນີ້ຫາຫຍັງກໍຍາກພີ່ນ້ອງ ຫາເງິນກໍຍາກ. ຫຼິ້ນໂຊຊຽວກໍບໍ່ໄດ້ເງິນຄືພີ່ນ້ອງທາງຝັ່ງໄທເນາະ. ພີ່ນ້ອງທາງຝັ່ງໄທນີ້ປົດໜີ້ປົດສິນໄດ້ຫຼາຍຄົນແຫຼະ ຕາສະອອນເອີຍ ສະອອນເດ້ເນາະ.